ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ພວມອອກແຮງແຂ່ງຂັນສ້າງຜົນງານ, ຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ນັ້ນກໍຄື ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ທີ່ໃກ້ຈະໝູນວຽນຄົບຮອບມາອີກວາລະໜຶ່ງ. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ການຮັບປະກັນວຽກງານອຸປະໂພກບໍລິໂພກ ໃນກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ວຽກງານອຸປະໂພກບໍລິໂພກ ແມ່ນວຽກງານໜຶ່ງທີ່ມີຄວາມສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງວຽກງານພະລາທິການປ້ອງກັນຄວາມສະຫງົບ. ໄລຍະ 1 ປີຜ່ານມາ, ມີພາລະບົດບາດເປັນເສນາທິການໃຫ້ແກ່ກົມໃຫຍ່ພະລາທິການ ໃນການຮັບປະກັນເບີກຈ່າຍ, ຄຸ້ມຄອງ ແລະ ນຳໃຊ້ເຄື່ອງແບບ, ເຄື່ອງວິຊາສະເພາະ ແລະ ຮັບປະກັນການເປັນຢູ່ຂອງນາຍ ແລະ ພົນຕຳຫຼວດ ເພື່ອຕອບສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ ຂອງບັນດາເຫຼົ່າຮົບວິຊາສະເພາະຕ່າງໆ ໃນກຳລັງປ້ອງກັນຄວາມສະຫງົບໃຫ້ໄດ້ 100 ສ່ວນ 100. ກົມອຸປະໂພກບໍລິໂພກ ແມ່ນກົມວິຊາສະເພາະໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ປະກອບມີຄະນະກົມສາມສະຫາຍ, ມີສີ່ພະແນກຂຶ້ນກັບ ຄື ພະແນກບໍລິຫານສັງລວມ, ພະແນກອຸປະໂພກ, ພະແນກບໍລິໂພກ ແລະ ພະແນກຄຸ້ມຄອງສາງ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະນຳກົມອຸປະໂພກບໍລິໂພກ ໄດ້ເປັນເຈົ້າການນຳພາສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດທີ່ຂຶ້ນກັບຕົນ ເພື່ອເຊື່ອມຊຶມ, ກຳແໜ້ນ ແລະ ເຊື່ອໝັ້ນຕໍ່ການນຳພາຊີ້ນຳຂອງຂັ້ນເທິງ, ພ້ອມກັນເຮັດສຳເລັດໜ້າທີ່ການເມືອງ ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ການຮັບປະກັນວຽກງານອຸປະໂພກບໍລິໂພກໃນກຳລັງປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ ສາມາດຮັບປະກັນໄດ້ໃນການຈັດຊື້ ແລະ ເບີກຈ່າຍເຄື່ອງອຸປະໂພກບໍລິໂພກ ໃຫ້ບັນດາກົມກອງຖືກຕ້ອງຕາມແຜນຄວາມຕ້ອງການ, ແຜນຈັດຊື້ປະຈຳປີ ຈຳນວນ 54 ລາຍການ, ມູນຄ່າທັງໝົດ 250 ຕື້ກວ່າກີບ, ເບີກຈ່າຍເຄື່ອງນຸ່ງຫົ່ມປະຈຳປີໄດ້ສາມລາຍການ, ເຄື່ອງຍາວນານ 13 ລາຍການ, ເຄື່ອງວິຊາສະເພາະ 10 ລາຍການ, ເຄື່ອງສູ້ຮົບຫົກລາຍການ. ນອກນັ້ນ, ຍັງໄດ້ສະໜອງເຄື່ອງນັກໂທດດັດສ້າງຈຳນວນສອງລາຍການ, ມີ 8,000 ກວ່າຊຸດ. ຮັບປະກັນການເບີກຈ່າຍເຂົ້າກິນໃຫ້ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ. ໃນນັ້ນ, ໄດ້ຊື້ເຂົ້າອັດຕາໃຫ້ກົມກອງອ້ອມຂ້າງກະຊວງຈຳນວນ 7 ກວ່າໂຕນ ແລະ ປກສ ແຂວງນະຄອນຫຼວງຈຳນວນ 7 ກວ່າໂຕນ, ລວມທັງໝົດຈຳນວນ 14 ກວ່າໂຕນ. ຈັດຊື້ເຂົ້າເປືອກແຮ່ສຳຮອງຈຳນວນ 1,000 ກວ່າໂຕນ. ການສະໜອງເຄື່ອງອຸປະໂພກ, ເຄື່ອງໃຊ້ຫ້ອງການ ປີ 2025 ໄດ້ສະໜອງເຄື່ອງຮັບໃຊ້ຫ້ອງການ ແລະ ຮັບໃຊ້ວຽກງານກ້ອນສວນສະໜາມຈຳນວນ 18 ລາຍການ. ນອກຈາກວຽກງານຮັບປະກັນການເບີກຈ່າຍເຄື່ອງອຸປະໂພກບໍລິໂພກແລ້ວ, ກົມອຸປະໂພກບໍລິໂພກຍັງໄດ້ເປັນເຈົ້າການໃນການຂຶ້ນແຜນຈັດຊື້ບັນດາເຄື່ອງອຸປະໂພກຮັບໃຊ້ວຽກງານຕ່າງໆ ຈາກພາຍໃນ ແລະ ຕ່າງປະເທດ. ໄດ້ສັນຍາຊື້ເຄື່ອງນຸ່ງຫົ່ມໃຫ້ກຳລັງປ້ອງກັນຄວາມສະຫງົບ ກັບໂຮງງານຕັດຫຍິບກຽນສັນຕິສຸກ, ຈັດຊື້ປະເພດເກີບໜັງນຳໂຮງງານເກີບໜັງ ແລະ ເຄື່ອງອຸປະໂພກບໍລິໂພກປ້ອງກັນຄວາມສະຫງົບ, ໄດ້ຜ່ານແຜນຕັດເຄື່ອງແບບນຳບໍລິສັດຮ່ວມທຸລະກິດຕຳແຜ່ນ ແລະ ຍ້ອມສີລາວຫວຽດນາມ, ຈັດຊື້ປະເພດຖົງຕີນນຳບໍລິສັດປະສົມຮ່ວມທຸລະກິດຊາວມັງກອນ ແລະ ກາໝາຍຄໍເສື້ອນຳໂຮງງານປະສານເຫຼົ້າຫຼວງພະບາງ ເພື່ອຮັບປະກັນໃຫ້ກຳລັງປ້ອງກັນຄວາມສະຫງົບມີເຄື່ອງນຸ່ງຫົ່ມທີ່ພຽງພໍ. ພ້ອມກັນນັ້ນ, ຍັງໄດ້ເອົາໃຈໃສ່ໃນການຄຸ້ມຄອງ, ປົກປັກຮັກສາບັນດາເອກະສານນິຕິກຳຕ່າງໆ ເປັນຕົ້ນ ຂໍ້ກຳນົດລະບຽບ, ມະຕິຄຳສັ່ງຂອງຂັ້ນເທິງ, ເອົາໃຈໃສ່ປົກປັກຮັກສາບັນຊີ, ຈັດມ້ຽນ, ຊັບຊ້ອນວັດຖຸຢູ່ເຫຼົ່າສາງໃຫ້ເປັນລະບຽບຈົບງາມ, ຮັບປະກັນການຮັບຈ່າຍໃຫ້ມີຄວາມສະດວກ ແລະ ທັນເວລາ. ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການປະຕິບັດໜ້າທີ່ວຽກງານ. ຂໍ້ສະດວກ ຍ້ອນມີຄະນະພັກຄະນະນຳໄດ້ນຳພາຊີ້ນຳຢ່າງໃກ້ຊິດຕິດແທດ, ເຮັດວຽກມີແຜນການ, ແຜນງານ, ເປັນບ່ອນອີງໃນການຈັດຕັ້ງປະຕິບັດ, ມີກຳລັງທີ່ພຽງພໍ ແລະ ມີຄວາມຮູ້ຄວາມສາມາດໃນການປະຕິບັດໜ້າທີ່ວຽກງານວິຊາສະເພາະ, ເຮັດໃຫ້ທຸກຂົງເຂດວຽກງານອຸປະໂພກບໍລິໂພກມີຜົນສຳເລັດໂດຍຕະຫຼອດມາ. ຂໍ້ຫຍຸ້ງຍາກ, ງົບປະມານທີ່ໄດ້ຮັບໃນແຕ່ລະປີມີຈຳກັດ, ເຮັດໃຫ້ການຕອບສະໜອງເຄື່ອງອຸປະໂພກບໍລິໂພກບໍ່ຄົບຖ້ວນ ແລະ ບໍ່ທ່ວງທັນຕາມກຳນົດເວລາ. ທ່ານພັນເອກ ຄຳໄມ ສິລິພັນ ຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າກົມອຸປະໂພກບໍລິໂພກ ໄດ້ກ່າວຕື່ມອີກວ່າ. ຂ້າພະເຈົ້າ ພັນເອກ ຄຳໄມ ສິລິພັນ ຮອງຫົວໜ້າກົມອຸປະໂພກບໍລິໂພກ. ກົມອຸປະໂພກບໍລິໂພກ ເປັນກົມວິຊາສະເພາະທີ່ຂຶ້ນກັບກົມໃຫຍ່ພະລາທິການ, ມີບົດບາດເປັນເສນາທິການກ່ຽວກັບວຽກງານອຸປະໂພກບໍລິໂພກ ໃຫ້ຄະນະພັກກົມໃຫຍ່ພະລາທິການ ມີໜ້າທີ່ຈັດຕັ້ງ, ຊີ້ນຳ, ການຮັບປະກັນການເບີກຈ່າຍ, ຄຸ້ມຄອງ ແລະ ການນຳໃຊ້ເຄື່ອງແບບ, ເຄື່ອງວິຊາສະເພາະ ໃຫ້ກຳລັງປ້ອງກັນຄວາມສະຫງົບ ແລະ ວຽກງານຮັບປະກັນຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດ. ຜົນງານການຈັດຕັ້ງປະຕິບັດວຽກງານອຸປະໂພກບໍລິໂພກ 1 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກກົມໃຫຍ່ພະລາທິການ, ໂດຍສະເພາະແມ່ນຮອງຫົວໜ້າກົມໃຫຍ່ພະລາທິການ ຜູ້ຊີ້ນຳວຽກງານອຸປະໂພກບໍລິໂພກ, ຄະນະກົມອຸປະໂພກບໍລິໂພກ ໄດ້ເປັນເຈົ້າການຊີ້ນຳ ນຳບັນດາພະແນກວິຊາສະເພາະ ໃນການຮັບປະກັນການເບີກຈ່າຍ ເຄື່ອງປະຈຳປີ, ເຄື່ອງຍາວນານ, ເຄື່ອງຮັບໃຊ້ວິຊາສະເພາະ ຕາມລະບອບອັດຕາແຕ່ລະເຫຼົ່າວິຊາສະເພາະ. ມາຮອດປັດຈຸບັນ ສາມາດເບີກຈ່າຍໄດ້ 95% ຂອງແຜນການ. ນອກນັ້ນຍັງໄດ້ຮັບປະກັນເຄື່ອງຮັບໃຊ້ວຽກງານປ້ອງກັນກອງປະຊຸມສາກົນ, ງານສຳຄັນຂອງພັກຂອງຊາດ. ພິເສດແມ່ນວຽກງານຮັບປະກັນໃນ 1 ປີຜ່ານມາ ສາມາດເບີກຈ່າຍເຄື່ອງປະຈຳປີໄດ້ 145,442 ຊຸດ, ເກີບໜັງ 49,160 ຄູ່, ເຄື່ອງຍາວນານ 26,753 ຊຸດ, ເສື້ອກັນໜາວ 8,689 ຜືນ, ເສື້ອກັນຝົນ 5,495 ຜືນ, ໝວກເກັບປີ 8,677 ຫົວ, ສາຍແອວໜັງ 27,349 ເສັ້ນ, ເຄື່ອງວິຊາສະເພາະ 21,614 ຊຸດ ແລະ ເຄື່ອງກຳລັງໃໝ່ ແມ່ນເບີກຈ່າຍຄົບຕາມອັດຕາ. ນອກນັ້ນຍັງສະໜອງເຄື່ອງນັກໂທດດັດສ້າງໄດ້ 8,162 ຊຸດ. ນອກນັ້ນຍັງໄດ້ຮັບປະກັນເຄື່ອງຮັບໃຊ້ວຽກງານປ້ອງກັນກອງປະຊຸມຂອງພັກຂອງຊາດ, ພິເສດແມ່ນວຽກງານຮັບປະກັນກ້ອນສວນສະໜາມຂອງກຳລັງປ້ອງກັນຄວາມສະຫງົບ ໄດ້ປະກອບຄົບຖ້ວນທັນເວລາ. ນອກນັ້ນຍັງໄດ້ຮັບປະກັນເຄື່ອງຮັບໃຊ້ວຽກງານປ້ອງກັນກອງປະຊຸມສາກົນ, ວຽກງານສຳຄັນຂອງຊາດ ຂອງພັກ, ພິເສດແມ່ນວຽກງານຮັບປະກັນກ້ອນສວນສະໜາມຂອງກຳລັງປ້ອງກັນຄວາມສະຫງົບທັນເວລາ. ການພັດທະນາບຸກຄະລາກອນໃນພະແນກ, ຄະນະພັກ, ຄະນະກົມອຸປະໂພກບໍລິໂພກ ເຫັນຄວາມສຳຄັນຂອງວຽກງານພະນັກງານ, ເປັນຕົ້ນແມ່ນພະນັກງານວິຊາການ, ສ້າງເງື່ອນໄຂໃຫ້ພະນັກງານຊອກຮູ້ຮ່ຳຮຽນດ້ວຍຕົນເອງ, ຮ່ຳຮຽນວຽກງານຕົວຈິງ ແລະ ຄັດເລືອກເອົາພະນັກງານໄປບຳລຸງຍົກລະດັບວິຊາສະເພາະ ແລະ ທິດສະດີ. ປັດຈຸບັນໄດ້ເປີດຊຸດຝຶກອົບຮົມສາຂາວຽກງານອຸປະໂພກ 5 ເດືອນ ຈຳນວນ 60 ສະຫາຍ. ວຽກງານຊຸກຍູ້ ນາຍ ແລະ ພົນຕຳຫຼວດ ໃນການສ້າງເສດຖະກິດຄອບຄົວ ແລະ ການຜະລິດຂອງກົມ ຂອງລວມໝູ່ຄະນະພັກ ຄະນະກົມອຸປະໂພກບໍລິໂພກ ໄດ້ເອົາໃຈໃສ່ປຸກລະດົມຄອບຄົວພະນັກງານ ໃນການສ້າງລາຍຮັບເພີ່ມຕາມທ່າແຮງເງື່ອນໄຂຂອງແຕ່ລະສະຫາຍ ເພື່ອແກ້ໄຂຊີວິດການເປັນຢູ່ ແລະ ນາຍ ແລະ ພົນຕຳຫຼວດ ເປັນຕົ້ນແມ່ນການປູກພືດພັນ, ການລ້ຽງສັດ ແລະ ອື່ນໆ. ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການເຄື່ອນໄຫວວຽກງານ. ຂໍ້ສະດວກ ໄດ້ຮັບການຊີ້ນຳຢ່າງໃກ້ຊິດຈາກຄະນະພັກກົມໃຫຍ່ພະລາທິການ, ບົ່ງມະຕິ, ມີແຜນການຄາດໝາຍເປັນບ່ອນອີງໃນການຈັດຕັ້ງປະຕິບັດ, ມີກົງຈັກເປັນລະບົບ, ມີພະນັກງານວິຊາການພຽງພໍ ແລະ ມີບົດຮຽນປະສົບການຜ່ານມາ, ໄດ້ຮັບການສະໜັບສະໜູນຮ່ວມມືຈາກກົມກອງທ້ອງຖິ່ນ, ສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການປະຕິບັດໜ້າທີ່. ຂໍ້ຫຍຸ້ງຍາກ ຍັງມີພະນັກງານຈຳນວນໜຶ່ງຍັງບໍ່ທັນໄດ້ພັດທະນາຕົນເອງ, ແນວຄິດຄອນແຄນ, ແນວຄິດຂອງເດີມ, ງົບປະມານທີ່ໄດ້ຮັບມີຈຳນວນຈຳກັດ, ເຮັດໃຫ້ການຕອບສະໜອງບໍ່ຄົບຖ້ວນຕາມລະບອບອັດຕາ. ການຄຸ້ມຄອງການນຳໃຊ້ຍັງບໍ່ທັນຖືກເປົ້າໝາຍ ທິດທາງແຜນການປີ 2026. ໜຶ່ງ, ສຸມໃສ່ການເບີກຈ່າຍອັດຕາເຄື່ອງປະຈຳປີ, ເຄື່ອງກຳລັງໃໝ່ຄົບຖ້ວນທັນເວລາ, ຮັບປະກັນເຄື່ອງວິຊາສະເພາະ ແລະ ເຄື່ອງຍາວນານຮອດກຳນົດຕາມລະບອບອັດຕາ. ສອງ, ຕອບສະໜອງເຄື່ອງວິຊາສະເພາະ ຮັບໃຊ້ວຽກງານປ້ອງກັນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຮັບເລືອກຕັ້ງສະມາຊິກສະພາ, ວັນບຸນສຳຄັນຂອງພັກ ຂອງຊາດ ແລະ ງານອື່ນໆ. ສາມ, ສືບຕໍ່ນຳພາກົມອຸປະໂພກບໍລິໂພກ ປະຕິບັດບັນດາຄາດໝາຍແຜນການຂອງກະຊວງ ແລະ ກົມໃຫຍ່ກົມອຸປະໂພກບໍລິໂພກ ໃຫ້ປາກົດຜົນເປັນຈິງ. ທ້າຍນີ້ ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະບັນຊາກົມອຸປະໂພກບໍລິໂພກ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ຂໍຮຽກຮ້ອງມາຍັງບັນດານາຍ ແລະ ພົນຕຳຫຼວດ ໃນກຳລັງປ້ອງກັນຄວາມສະຫງົບ ນັບແຕ່ຂັ້ນສູນກາງຮອດທ້ອງຖິ່ນ ຈົ່ງຍົກສູງຄວາມຮັບຜິດຊອບຕໍ່ວຽກງານອຸປະໂພກບໍລິໂພກ ແລະ ເປັນເຈົ້າການໃນການຄຸ້ມຄອງປົກປັກຮັກສາ ນຳໃຊ້ເຄື່ອງອຸປະໂພກບໍລິໂພກໃຫ້ຖືກກັບລະບຽບຫຼັກການ ແລະ ເພີ່ມພູນຜະລິດຜົນ, ປູກຝັງລ້ຽງສັດ, ສະໜອງເຂົ້າເຮືອນຄົວລວມ ເພື່ອຮັບປະກັນ ເຮັດໃຫ້ຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດໃຫ້ດີຂຶ້ນເທື່ອລະກ້າວ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ໄດ້ຮັບຜົນສູງໃນຕໍ່ໜ້າ, ຄະນະພັກຄະນະນຳ ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນກົມອຸປະໂພກບໍລິໂພກ ຈະໄດ້ສືບຕໍ່ປັບປຸງວຽກງານອຸປະໂພກບໍລິໂພກໃຫ້ມີຄວາມໜັກແໜ້ນ, ເຂັ້ມແຂງຮອບດ້ານ, ເອົາໃຈໃສ່ຊຸກຍູ້ກໍ່ສ້າງນາຍ ແລະ ພົນຕຳຫຼວດໃຫ້ມີຄວາມຮູ້ຄວາມສາມາດ ເພື່ອພັດທະນາວຽກງານວິຊາສະເພາະໃຫ້ມີຜົນສຳເລັດເປັນແຕ່ລະໄລຍະ, ປັບປຸງຮູບແບບ, ຄຸນນະພາບເຄື່ອງແບບ, ເຄື່ອງຮັບໃຊ້ວິຊາສະເພາະ, ເອົາໃຈໃສ່ຕິດຕາມ ແລະ ປະຕິບັດສັນຍາຈັດຊື້ເຄື່ອງອຸປະໂພກປະຈຳປີ ໃຫ້ຮັບປະກັນສະໜອງ, ເບີກຈ່າຍຄົບຖ້ວນ ແລະ ທັນເວລາ, ປັບປຸງແກ້ໄຂຕອບສະໜອງເຄື່ອງແທກຕັດປີ 2026 ໃຫ້ສຳເລັດຕາມແຜນທີ່ກຳນົດໄວ້. ສືບຕໍ່ຮັບປະກັນໄດ້ທາງດ້ານຈຳນວນ, ລາຍການ, ນຳເບີ, ວັດຖຸໃຫ້ຖືກຕ້ອງຊັດເຈນ, ເອົາໃຈໃສ່ຄຸ້ມຄອງປົກປັກຮັກສາບັນດາເອກະສານຕ່າງໆ, ຄຸ້ມຄອງເຄື່ອງອຸປະໂພກບໍລິໂພກຢູ່ໃນສາງໃຫ້ມີຄວາມເປັນລະບຽບຮຽບຮ້ອຍ, ບໍ່ໃຫ້ຕົກເຮ່ຍເສຍຫາຍ ແລະ ຮັບປະກັນຮັບຈ່າຍໃຫ້ສະດວກທັນກັບຄວາມຮຽກຮ້ອງຕ້ອງການຂອງກົມກອງ ແລະ ຂັ້ນເທິງແຕ່ລະໄລຍະ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຕ່າງໆ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພ ພະລາທິການ ເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ. ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ. ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້ຮົ່ມເຢັນ.